ຄືຊິບໍ່ມີໂກນດອກເນາະ. ນີ້ ທຸກຄົນເນາະ ມື້ນີ້ເຮົາຊິກິນເຂົ້າກິນນ້ຳແລ້ວ ເຮົາຊິອອກຫາຄົວຄືເກົ່ານະ. ເປັນມື້ທີສາມນະ ມື້ນີ້ນະທຸກຄົນນະ. ນີ້ ທີມງານເຮົາກຳລັງມາແຕ່ລັດນະທຸກຄົນນະ. ຕົວດຽວຫັ້ນແຫຼະ ບໍ່ໄດ້ເຂົ້າຊ່ອງເລີຍມື້. ນາຍພານເຮົາກຳລັງມາ. ໄດ້ຫຍັງແດ່ມື້ນີ້? ໂອ້ຍ ບໍ່ໄດ້ຫຍັງ ກະຮອກສອງໂຕ. ໂອ້ ໄດ້ກະຮອກສອງໂຕ. ແລ້ວພໍຫຍັງອີກ? ພໍໝູ ພໍລີງ. ນີ້ ໂອ້ ພໍທັງໝູທັງລີງເນາະ. ນີ້ບໍ່ ນີ້ບໍ່ກະຮອກນີ້? ໂອ້ ນີ້ກະຮອກສອງໂຕເນາະ. ແປວໄດ້ທັບບໍ່? ໂອ້ ເຈົ້າພໍຢູ່ໃສໝູ? ນີ້ໃນຂ້ອຍ ໃນຂ້ອຍນີ້. ທາງລົງ ມັນຢູ່ໃນໃສລະ? ມັນຢູ່ຖ້ຳ ຢູ່ຖ້ຳເນາະ. ໂອ້ ມັນຢູ່ຖ້ຳນະທຸກຄົນນະ. ຊ່ຳນີ້ນະ. ນີ້ ພໍດີຊິຍ່ອງລົງ. ໂອ້ຍ ຈັກມັນເຂົ້າຕອນໃດ. ແລກວ່ານີ້ເຂົາກໍຢູ່ຫັ້ນລະວ່າ. ກໍຂຶ້ນມາແຕ່ຫັ້ນ ກໍນັ່ງຢູ່. ຊິແມ່ນມັນ ຈັກໃສມັນເຂົ້າກາງຄືນ ກາງຄືນເນາະ. ຊ່ວງ ໜາວແລ້ວມັນເຂົ້າ ຊ່ວງຝົນຕົກແຮງໆ. ນາຍພານເຮົາມານະ ລີງເພິ່ນຢູ່ເທິງ ພໍໝູມານອນຢູ່ໃນຖ້ຳ ໝູຕື່ນນະ ໝູຕື່ນນາຍພານເຮົາ. ລີງເພິ່ນອືຢູ່ ທັງໝູທັງລີງເພິ່ນພໍເນາະ. ງວກໜ້າງວກຫຼັງແລ້ວບໍ່ໄດ້ຍິງອີກ. ເພິ່ນຊິມີໝູເນາະ ມັນຢູ່ເທິງໄມ້ໜຶ່ງ ໂອ້ ລົງແຕ່ເທິງໄມ້ໜຶ່ງ ເອົາແລ້ວ ເຂົາລີງຢູ່ເທິງອີກແລ້ວ ຕົວດຽວເຂົາກໍໄດ້ ໃນນີ້ບໍ່? ມາເບິ່ງ ຫາກມັນເຂົ້າມາແຕ່ 4-5 ໂມງແລ້ວ ມັນເຂົ້າ. ໂອ້ຍ ສົມຝົນຕົກ ຝົນຕົກ ຝົນຕົກເຂົ້າເລີຍ. ນາຍພານເຮົາເຜົາບັກຫາງຜົວ ຈັ່ງໃດ ຊິທຸບບໍ່ ຫຼືຊິຈັ່ງໃດ? ຮະ? ບໍ່ໄດ້ ມີແຕ່ ບໍ່ ຄົວຂຶ້ນຮ້ານບໍ່? ແມ່ນ. ໂອ້ ເພາະວ່າມັນອັນນັ້ນ ມັນສວຍກໍແມ່ນ. ຊິໄປທາງໃດຕໍ່? ເດີ ຕ່າວອັນພູມັນເຮົາເດ້ ພູມັນເນາະ. ເພາະວ່າຢູ່ນີ້ເຮົາມັນ 3 ປີ ຫຼັບສາມຫຼັບແລ້ວໄດ໋ນີ້. ກະຮອກເຮົານີ້ຊິຄົວໄປ ແມ່ນ ຂຶ້ນຮ້ານຢູ່ພຸ້ນເນາະ. ແມ່ນ. ນີ້ນະທຸກຄົນ ນາຍພານເຮົາໄດ້ກະຮອກມາສອງໂຕເນາະ ເຮົາຊິຄົວໄປພຸ້ນແຫຼະ ຂຶ້ນຮ້ານຢູ່ພູມັນນະທຸກຄົນ ເພາະວ່າຊ່ວງນີ້ເຮົາມາໄກເນາະ ເຮົາຊິກັບໄປພູມັນ. ໂອ້ ໂຕເຖິກເນາະ ຄູ່ໜຶ່ງ ໂຕເຖິກ ຍິງບໍ່ທັນ ຫາງ ໂຕເຖິກມັນໄລ່ ມັນໄລ່ຫຼັງມາ ມັນໄລ່ມາໄປແລ້ວ. ທ້ອງພັນແດງເນາະ ຕ່າງທັງກະຮອກບ້ານເຮົາ ກະຮອກບ້ານເຮົາໂຕແດງເບິດ. ແມ່ນ. ທັງດັງພັນດຳ ໂຕແດງເບິດ. ຈັກ ກະຮອກບ້ານເຮົາມີທັງກະຮອກ ຢູ່ຫຼັງພູເນາະ ກະຮອກແດງ. ທຸກຄົນເອີຍ ນີ້ເຮົາປູກໄວ້ລົ້ມອີກແລ້ວນີ້ ອີກ ເຫຼືອບໍ່ຫຼາຍບັດນີ້ ເຫຼືອສາມອັນເນາະ ໂຕໃຫຍ່ເນາະ ເຮົາເນາະ. ແມ່ໄຂ່ເຕັມທ້ອງເລີຍນີ້ ຕາຍ. ທີ່ມັນລົ້ມມື້ໜຶ່ງເນາະ ໄຂ່ເຕັມທ້ອງນະທຸກຄົນເອີຍ ນີ້ 18 ບໍ່ນີ້ ໄຂ່ 18 ໜ່ວຍ ເຮົາຊິແກງກິນຕອນເຊົ້ານະ. ທີແລກເຮົາວ່າຊິກິນແກງຂຽດເນາະ ບັດນີ້ແມງກາກເຮົາລົ້ມແລ້ວ ເຮົາກະຊິແກງໄຂ່ມັນກິນບັດນີ້. ໂອ້ ມີແຕ່ໜ່ວຍໃຫຍ່ເລີຍ. ໂອ້ ໄຂ່ມີແຕ່ໃຫຍ່ໆເນາະ. ໂອ້ຍ ສ່ຳໄຂ່ໄກ່ເລີຍວ່ະ. ຕົວນີ້ເຄື່ອງໃນມັນນະ ເອົາໃສ່ເຄື່ອງໃນມັນລົງໄປອີກເນາະ. ຊອຍບໍ່ ເຂົາຈະໄປຊອຍ ຊອຍໂດຍ ໂອ້ ບໍ່ຊອຍເດ້ ບໍ່ຊອຍບໍ່? ໃສ່ເປັນໃບເລີຍບໍ່? ໃສ່ແລ້ວພໍດີ ໃສ່ ຊອຍມັນກໍເອເລເອເລເລີຍແຫຼະ. ຕົວນີ້ເຮົາຊິແກງນະທຸກຄົນ ເພາະວ່າມື້ວານນີ້ເຮົາກໍຕົ້ມແລ້ວເນາະ ມື້ນີ້ເຮົາຊິແກງເບິ່ງ ປ່ຽນລົດຊາດອີກ ປ່ຽນລົດຊາດເບິ່ງເມນູ. ໂອ້ ແຊບ ປ່ຽນເມນູໃໝ່. ໃສ່ໄປເດີ ໃສ່ຫຼາຍເດີ. ເຈົ້າຍິງບໍ່ໄດ້ດອກ ມາ ເຂົ້າມາຈັ່ງແລ່ນບຸບບຸບບຸບ. ຢາກໄປລະດັບທ່ຽວລະ 20 ກວ່າບາດແລ້ວ ກໍຍິງມາເທື່ອໜຶ່ງ. ທັງນົກທັງຫຍັງນະ ອັນນີ້ເທົ່າໃດ ມັນ 5 ບາດ 6 ບາດແລ້ວເດ້ ຂ້ອຍ 7 ບາດເດ້ ໂຕບໍ່ໄດ້ ໂຕຖືກເຈັບຊື່ໆ ກໍດ້ວຍຄະນະ ຄັນຈະຄືອັນແລ້ວ ຄ່ອຍຄາດໄດ້ຂຶ້ນ ຢ່າມັນນັ້ນ ຢ່າປາຫົວເນາະ ຕາຍ ບໍ່ຕາຍ ປາມິນເຮົາກໍເບິດພໍດີວ່າ ໃສ່ພິກປົ່ນໂລດເນາະ. ເອີ ພິກປົ່ນໂລດແລ້ວ ມັນງ່າຍ ໃສ່ໂລດ ເອົາ ໃສ່ໂລດ ເຜັດຈັກໜ່ອຍແຊບ. ມັກເຜັດບໍ່ເຈົ້າ? ເຜັດແນ່ເລີຍ. ເອີ ເອົາໃຈຜູ້ອັນນີ້ໄດ໋ ວ່າຫັ້ນບໍ່ຄ່ອຍກິນເຜັດເຂົາ. ຄັກເລີຍ ເທິງເຜັດເທິງເມົາ ຄືເວົ້າຫັ້ນແຫຼະ. ໂອ້ຍ ເຂົາເຮັດຫຼາຍເດີ ເອີຍ ຢາກສອງ ເຂົາບໍ່ທັນກິນເດີ ເອີຍ. ບໍ່ ໂຕນີ້ ໃສ່ຜັກໃສ່ຕັນໄປນຳເນາະ. ເອີ ນັ້ນແຫຼະ ເປື່ອຍມັນດອກ ມັນບໍ່ໄດ້ຫຼາຍດອກ ພໍດີເລີຍ ວິຕາມິນ ຜັກປ່າເລີຍ. ຜັກປອດສານພິດ ໃສ່ຜັກປອດສານພິດນະທຸກຄົນເອີຍ. ຜັກຂອງແທ້ເລີຍ. ແມ່ນວ່າຈະກິນໃນກາກນັ້ນນະ ຈະແກງໃສ່ຜັກອັນນັ້ນແຫຼະ ເອົາມານຳຜູ້ແປເອົາໃສ່ ນະທຸກຄົນເອີຍ. ແກງໄຂ່ແດງແຊບໆ ມື້ນີ້. ໂອ້ ຕົ້ມຂຽດເຮົາເຕັມໝໍ້ເລີຍນະທຸກຄົນ. ໂອ້ ຂຽດເງົາ ຂຽດມີໂຕໃຫຍ່ໆນະ ຂຽດເງົາ ແລະກໍເປັນຜົວເລີຍ. ໂອ້ ສ່ຳໄຂ່ໄກ່ເນາະ ເອົາແລ້ວ ໄຂ່ໄກ່ແມ່ຫົວສາວຫັ້ນນະ. ເອີ ສົມເດີ ກິນເຂົ້າທຸກຄົນເອີຍ. ນີ້ ຕັບແລ່ນທຸກຄົນ. ແຫ້ງໃຫ້ເອົາ ແຊບເດ້ນີ້ ເອົາ ບໍ່ໄດ້ເອົາໄວ້ເນາະ ໄຂ່ໄປບໍ່ ບໍ່ນຳໄກ່ໄດ້ຈັກ ບໍ່ຄືມັນເພາະເອງເດ້ລູກ ເຮົາຝັງດິນບໍ່ຄືມັນຝັງເດ້. ມັນຝັງດິນບໍ່? ຝັງດິນແບບກະປອມ ຕັບແລ່ນ ຕະກູນດຽວກັນ. ເຂົ້າເດີ ຢ່າຊ່ວຍ ໂຊກໝານເດີ. ມາຂອງຕົ້ມນະ ນະ ຕົ້ມຂຽດເຮົາ ສະບາຍດີ. ຂ້ອຍອ້ອມ ເຮັດເພາະຫອມ ຕົ້ມຂຽດເນາະ. ຫອມຄັກອີ່ຫຼີ ມັນກໍມັນ. ໂອ້ ເສຍດາຍ ເສຍດາຍແຕ່ເຮົາຕົ້ມແລ້ວເຮົາໄປໄວ້ເທິງເນາະ ມິນສີໄຟ ມິນສີໄຟບໍ່? ເປັນແນວນີ້ນະທຸກຄົນ ເຮົາຊິກິນເພື່ອນາຍພານຮຽງ ແລ້ວກໍນາຍພານມອງ ນາຍພານຈິດເນາະ ນີ້ ເພາະວ່າເພິ່ນມາມື້ໜຶ່ງນີ້ ເພິ່ນເມືອແລ້ວນະ ຕອນນີ້ເຮົາ ອ່ະ ທຸກຄົນເນາະ ເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິອອກເດີນທາງນະ ກັບໄປພູມັນເຮົາພຸ້ນແຫຼະ ພຸ້ນນະທຸກຄົນ ພຸ້ນເຮົາຊິໄປພູໜ່ວຍນັ້ນເນາະ ນີ້ ໄກເຕີບນະທຸກຄົນນະ ນີ້ນະ ເຮົາໄປກັນສີ່ຄົນນີ້ເນາະ ມື້ນີ້ເນາະ ເພາະວ່າແຍກກັນໄປ ແລ້ວກະນາຍພານເພິ່ນຜູ້ໜຶ່ງເພິ່ນກະຊິເລາະເມືອເລີຍນະ ເມືອຫາກັນ ນັດກັນຢູ່ພູມັນພຸ້ນແຫຼະ ແຕ່ພວກນາຍພານເອງກະຊິໄປກັນສີ່ຄົນນີ້ ນີ້ ເຮົາຊິໄປພູໜ່ວຍນີ້ນະ ພູມັນເນາະ ໜ່ວຍນັ້ນເນາະ ນີ້ ຂ້າມຫ້ວຍໜຶ່ງທຸກຄົນເອີຍ. ນີ້ນະທຸກຄົນ ເຮົາເຂົ້າມາເນາະ ເຮົາວ່າຊິເຂົ້າມາກິນໝາກໄຟເນາະ ເຮົາເຫັນນີ້ ຮອຍກວາງທຸກຄົນ ນີ້ ນີ້ຮອຍກວາງນີ້ ມັນໄປນີ້ອົງໜຶ່ງນີ້ທຸກຄົນເອີຍ ໃໝ່ໆເລີຍທຸກຄົນນີ້ ນີ້ຮອຍກວາງນະທຸກຄົນນະ ໂອ້ ນີ້ ໃໝ່ໆເລີຍນະທຸກຄົນ ໄປອົງໜຶ່ງນີ້ໂລດນີ້ ນີ້ນະທຸກຄົນ ໂອ້ ອັນນີ້ນະ ເຮົານຶກວ່າມັນເບິດແລ້ວເນາະ ຍັງມີຢູ່ນະນີ້ ນີ້ ເຮົາຍັງມີຢູ່ ແຕ່ວ່າລະດູນີ້ ປົກກະຕິນີ້ມັນຈະເບິດແລ້ວນະທຸກຄົນ. ນີ້ ຍັງຢູ່ ນີ້ ນາຍພານຈະກິນ. ມາ ມາ ກິນກັບບັກໄຟນຳກັນເດີທຸກຄົນເດີ. ປາ ຫວານ ຫວານ. ຫວານອີ່ຫຼີ. ແຕ່ວ່າກົກມັນຫວານເນາະ ກົກນ້ອຍໆນະ ແຕ່ເປັນມັນກໍບໍ່ຄ່ອຍຫຼາຍປານໃດນະທຸກຄົນນະ. ໝາກໄຟຫວານເປັນບໍ່ຫຼາຍ ໝາກໄຟສົ້ມມັນເປັນຫຼາຍນະ. ເອົາເດີ ເດີ ເດີ ຮັບເດີ. ເອົາ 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 ຖິ້ມລົງ ວ່າຍ່າງໜີໝໍນີ້. ໂອ້ຍ ບໍ່ຈັກລະ. ຈະໄດ້ຄືບໍ່ຖືກຂອເນາະ. ເຮົາກຳລັງຍ້າຍຖ້ຳ ເຮົາມາຮອດເນາະທຸກຄົນເນາະ. ນີ້ ຖ້ຳແຕະທຸກຄົນ ຖ້ຳພູມັນນະ. ຄ່ຳຄືນນີ້ເຮົາຊິນອນຢູ່ນີ້ເນາະ. ນີ້ ຖ້ຳໂຕນີ້ກະຊິພັກໄດ້ຢູ່ຫົກເຈັດຄົນນະທຸກຄົນ. ຖ້າຝົນຕົກເນາະ ເຮົາຫຼົບໄດ້ຫົກເຈັດຄົນ. ໃນເມື່ອເຮົາມາຮອດຖ້ຳແລ້ວເນາະ ເຮົານັ່ງພັກຜ່ອນເຊົາມີແຮງແລ້ວ ເຮົາຈະອອກຄົວຕອນແລງນະທຸກຄົນ. ນີ້ ເພາະວ່າໃນເວລານີ້ມັນໄດ້ເວລາຄົວແລ້ວນະ. ນ້ອງໝາເຮົາເດີນກ່ອນໄດ້ສອງອັນ. ໂອ້ຍ ໝູຖອກໄປເບິ່ງໜຶ່ງທຸກຄົນເອີຍ. ນີ້ ຫຼຸດລົງໄປນີ້ເລີຍນີ້. ໂອ້ຍ ຢາກນຳເດ້ທຸກຄົນເອີຍ. ຄັນວ່າເຮົາບໍ່ຄາຄົວນີ້ ນາຍພານຊິລົງນຳໄປເລີຍ ເລີຍນະນີ້. ນີ້ ນຳຫ້ອຍມັນຫຼຸດນີ້ໄປເລີຍ. ໝາເຮົາກຳລັງພໍແລ່ນນະທຸກຄົນ. ນີ້ ໝາເຮົາເຫົ່າ ນີ້ ສົງໄສຂຶ້ນກົກໄມ້ນີ້ເນາະທຸກຄົນເນາະ. ນີ້ ໂອ້ ຂຶ້ນກົກເຄືອນີ້ທຸກຄົນເອີຍ. ນີ້ ຂຶ້ນກົກໄມ້ທຸກຄົນ. ເຮົາອອກມາຊ່ວງແລງເນາະ ນ້ອງໝາເຮົາກຳລັງເພາະນະ. ນີ້ ຂຶ້ນກົກໄມ້ໂຕນີ້ນະທຸກຄົນ. ນີ້ ນີ້ ຜົນງານຂອງໝາກແດງນ້ອຍເນາະ. ນີ້ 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 ໂອ້ ນີ້ນະ ນີ້ ຮອຍມັນຂຶ້ນນະທຸກຄົນ ຮອຍເລັບມັນຂຶ້ນນະ. ນີ້ ນີ້ ນາຍພານເອງກະຊິຂຶ້ນໄປເບິ່ງນະຢູ່ເທິງ ເພາະວ່າເຮົາດຽວຢູ່ລຸ່ມຫັ້ນ ມັນບໍ່ເຫັນທຸກຄົນເອີຍ ເພາະວ່າມັນຮົກເນາະ ມັນເປັນພຸ່ມ. ນີ້ ມັນເຂົ້າໂກນນະທຸກຄົນ. ນີ້ ນາຍພານຟັນເມື່ອຍແລ້ວເນາະ ທີມງານຂຶ້ນມາປ່ຽນບັດນີ້. ບ່ອນຟັນກໍລຳບາກນະທຸກຄົນເອີຍ ມືໜຶ່ງຈັບເຄືອ ມືໜຶ່ງຟັນເນາະ ເພາະວ່າເຮົາກໍເມື່ອຍເດ້ ຄັນເຮົາໄດ້ຢືນດີໆຫັ້ນ ເຮົາກໍຟັນຜູ້ດຽວກໍໄດ້ນະ. ນາຍພານເພິ່ນດຶງອອກມາແລ້ວນີ້ ດຶງອອກຍາກນະທຸກຄົນເອີຍ. ຍູ້ເຂົ້າ ຍູ້ເຂົ້າເລີຍ ຍູ້ອອກ ກ່ອນ ມັນໃຈກ່ອນ. ຄັນໄດ້ຂາຫຼັງມັນອອກເລີຍນະ. ນາຍພານເຈົ້າຍິງແຂ້ວຍິງຂ້າງ. ດຶງມືດຽວ. ຍູ້ເຂົ້າ ຍູ້ອອກ. ໃຫ້ມັນໄດ້ອອກບາດນີ້. ບໍ່ ເຮັດທົກໄປທົກມາຫັ້ນນະ. ນີ້ນະທຸກຄົນເອີຍ ເພື່ອຊິເອົາໄດ້ເນາະ ບັກຈົນອອກອິດອອກເມື່ອຍພຸ້ນແຫຼະນີ້ ເມື່ອຍອີ່ຫຼີນີ້. ເບິ່ງ ນາຍພານຈັບຫາງໃຫ້ເບິ່ງ. ໂອ້ ດຶງອອກໄດ້ຢູ່ເນາະ ສ່ຳນີ້ເນາະ. ເຫິກອີ່ຫຼີນະທຸກຄົນເອີຍ ເພື່ອຊິໄດ້ປ່ຽນກັນສອງສາມລອບພຸ້ນນະທຸກຄົນ. ນີ້ ນີ້ ບ່ອນບັກນີ້ ມືໜຶ່ງຈ່ອງເຄືອ ມືໜຶ່ງຟັນນະທຸກຄົນ. ນີ້ ຄວາມມັນລຳບາກເນາະ. ຜູ້ທາງດຸ່ມນີ້ກັງຫັນໃຈຂະໜາດ. ອັນນີ້ນະທຸກຄົນ ຄວາມມັນດຶງອອກຍາກເນາະ ຈົນໄດ້ໃຊ້ສອງແຮງນະ ຜູກເຊືອກ ແລ້ວກະປ່ອນໄປຂ້າງດຸ່ມເນາະ ຜູ້ໜຶ່ງດຶງຢູ່ຂ້າງດຸ່ມເນາະ ສ່ວນນາຍພານເອງກະຄ່ອຍຍູ້ມັນລົງ ຄ່ອຍຍູ້ມັນລົງເທື່ອໜ້ອຍນະ. ກຳລັງດຶງອອກທຸກຄົນເອີຍ ນີ້ ໃຫຍ່ເບີເລີເລີຍນີ້ ໂອ້ ເລັບບັກໃຫຍ່ເລີຍ. ເບິ່ງກົກຫາງມັນ ໂອ້ ມືນາຍພານຈົນສັ່ນນະ ຈັກສັ່ນຢາກກິນເຂົ້າ ຈັກສັ່ນເມື່ອຍເນາະ. ທຸກຄົນ ເຮົາໝານໂຕແລກໃນມື້ນີ້ເນາະ ເພາະວ່າຊ່ວງເຊົ້າເຮົາບໍ່ໄດ້ຂົ້ວ ເຮົາອອກຂົ້ວຊ່ວງປະມານ 3 ໂມງແລງນະທຸກຄົນ. ນີ້ ເຮົາໝານໂຕແລກຂອງເຮົາມື້ນີ້ເນາະ ນີ້ ໂຕເຫິກເຕີບນະທຸກຄົນ ແມ່ໄຂ່ພ້ອມ ນີ້ ກົກເລັບມັນນີ້ ໂອ້ ນາຍພານບິດກໍເກືອບບໍ່ເຂົ້ານະນີ້. ໄປ ໄປ ຫາ ອອກມາເຮົາໄປກ່ອນນີ້ນະທຸກຄົນນະ. ໄປ ທຸກຄົນ ເຮົານັ່ງແປັບດຽວໜຶ່ງນະ ນີ້ ນີ້ ໜ້າຝົນມັນ ນີ້ນະ ໂຕບັນຫາຂອງເຮົາທຸກຄົນເອີຍ. ເຮົາຍ່າງມາ ນ້ອງໝາເຮົາເຫົ່າອີກທຸກຄົນເອີຍ ນີ້ ຂຶ້ນຕົ້ນນີ້ນີ້ ໂອ້ ຕົ້ນໜຶ່ງເນາະ ຄືຊິບໍ່ມີໂກນດອກເນາະ. ນີ້ ນີ້ນະທຸກຄົນ ນີ້ ມັນຂຶ້ນຕົ້ນນີ້ເນາະ ນີ້ ແຕ່ເປດເລີຍ ນີ້ ມັນໂກງໆ ນີ້ທຸກຄົນເອີຍ ນີ້ ເຫັນແລ້ວ ເຫັນແລ້ວ ເຮົາເຫັນມັນຫຼາຍງ່ານະ ເຮົາ ມັນເປັນທ້ອງຟ້າເປັນງ່າ ນັ້ນທຸກຄົນ ເຮັດແຕ່ເພບຢູ່ ນີ້ໂຕແລກນະທຸກຄົນ ນັ້ນ ນັ້ນໃນງ່າໄມ້ນະທຸກຄົນ ນີ້ ນີ້ ກຳລັງເຮັດບ່ວງນະທຸກຄົນ ບ່ວງຂອງເນາະ ນາຍພານຈະຂຶ້ນນີ້. ເອົາໄດ້ແລ້ວທຸກຄົນ ໂຕທີສອງໃນມື້ນີ້ເນາະ ນີ້ ອັນນີ້ໂຕທີສອງເນາະ ໃນມື້ນີ້ເນາະ ນີ້ ເຮົາໄດ້ສອງແຕ້ມນະທຸກຄົນ ນີ້ ເຮົາໄປແຕ່ລອບແລກນະ ລອບເຊົ້າເຮົາບໍ່ໄດ້ຍ່າງນະ ນີ້ ໂຕທີສອງແມ່ໄຂ່ຄືເກົ່າເນາະ ນີ້ ໝານໂຕທີສອງອີກແລ້ວນະ ນີ້ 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 ໄຂ່ເຕັມທ້ອງເລີຍ ນີ້ ນີ້ນະທຸກຄົນນະ ເຮົາຈະໃຊ້ວິທີນີ້ເນາະ ລົງເນາະ ນີ້ ພາຍລົງເລີຍນະ ນີ້ ນີ້ເພິ່ນລົງຕົ້ນໄມ້ເນາະ ນີ້ ຜົນງານຂອງມັນນະ ນີ້ ໄອ້ແດງນະ ນີ້ ນີ້ນະ ເຮົາກຳລັງມາຮອດຖ້ຳເນາະ ເຮົາໝານແມງກາກສອງໂຕນະ ແຕ່ທີມງານເຮົາຍັງບໍ່ທັນມາຄົນໜຶ່ງນະ ລໍລຸ້ນກັບທີມງານ ທຸກຄົນ ທີ່ເຮົາໝານນະ ນີ້ ສອງອັນ ຕົວນີ້ ຕົວນີ້ຕົວຫຶກ ຕົວນີ້ກະໃຫຍ່ເຕີບນະ. ໝານຫຍັງແດ່ມື້ນີ້? ໃສ່ບໍ່? ໃສ່ບໍ່? ໝານເຫັດ ໝານເຫັດ ໝານເຫັດ. ມາແຕ່ພຸ້ນບໍ່ພໍ້ຫຍັງເລີຍບໍ່? ພໍ້ ພໍ້ ພໍ້ເນາະ. ໂອ້ ພໍ້ໝູ່ສອງໝູ່. ໂອ້ ໝູ່ສອງໝູ່. ໝູ່ດຽວກໍພໍ້. ຢູ່ໃສ? ພໍ້ຢູ່ໃສ? ເຂົາມາໂຊນມາ. ໂອ້ຍ ແມ່ນ ໝູ່ດຽວກັນ. ທາງໃດນະ? ອະໂສນເນາະ. ຂ້າມອະໂສນມາ. ໂອ້ຍ ຊິແມ່ນໝາເຮົາໄລ່ຫັ້ນແຫຼະ ໂຕໝາເຮົາໄລ່ຫັ້ນເນາະ. ບໍ່ ຊິເພາະວ່າຢ່າງນັ້ນ ໝູ່ຂ້ອຍ ເອີ ຊິເພາະມັນອຶດ. ໂອ້ ແລ່ນສວນມັນບໍ່ທັນ. ອະໂສນມາ. ອິດທາງໂຄດໜ້ອຍດຽວ ນີ້ນະທຸກຄົນ. ບໍ່ ໃນພານເຮົາມາເນາະ ເພິ່ນພໍ້ໝູສອງໂຕນະ. ແຕ່ເພິ່ນລັດບໍ່ທັນນະ. ແລ້ວກະເພິ່ນບໍ່ໄດ້ຫຍັງເນາະ ເພິ່ນໄດ້ແຕ່ເຫັດປວກມານີ້ ຫຼາຍແທ້ເຫັດປວກທຸກຄົນເອີຍ. ປີນີ້ເຫັດປວກຫຼາຍ. ເປື່ອຍຖິ້ມເບິດກໍມີ. ກ່ອນອື່ນກໍຂໍຂອບມົກຂອບໃຈທຸກຄົນເນາະ FC ທຸກຄົນເນາະ ທີ່ຕິດຕາມ ແລະ ຮັບຊົມເນາະ.